ຫົວສ້ວມກໍແລ້ວເລີຍ ເບິ່ງ ຮຽບຮ້ອຍແລ້ວບໍ່? ແມ່ນ. ໂອ້ ໄວແທ້ເນາະ. ອ້າຍ ພີ່ນ້ອງເອີຍ ໂອ້ໂທ້ ດຶມມາບດີນີ້. ໂອ້ຍ ເງິນບໍ່ຢູ່ໃນກະເປົາບັດນີ້. ເຈົ້າຖືເງິນມາຢູ່ບໍ່? ມີຢູ່. ໃຫ້ເພິ່ນໄປຊື້ມາໃຫ້ ດຽວເຮົາຊິເອົາເງິນໃຫ້ໄປ. ເອົານີ້ເດ້ ສາມຕານີ້ນະ. ໂອ້ຍ ເມື່ອຍແລ້ວ. ເຮົາວ່າຢູ່ນະ ວ່າເຮົາຊື້ເຮົາໄລ່ມາໝົດແລ້ວວ່າ. ຕັ້ງໄວແລ້ວ. ໂອ້ຍ ນີ້ພີ່ນ້ອງເອີຍ. ເອົາຍັງໃຫ້ກໍ ຈັ່ງຄ່ອຍລັດແປງເອົາ. ພີ່ນ້ອງເນາະ ມາຕໍ່ກັນ ເວລາຈະຄ່ອຍຄ່ຳລົງແລງເນາະ. ມື້ເຊົ້ານີ້ເຮົາໄດ້ຕິດຕາມເບິ່ງນຳກັນເນາະ ກະກຳລັງໂບກ ກຳລັງສາບ ພີ່ນ້ອງເອີຍ ຫຼືວ່າມຸງສັງກະສີສຳເລັດແລ້ວເນາະ. ຕົກມາຍາມຈະຄ່ອຍຄ່ຳລົງແລງບັດນີ້ ພີ່ນ້ອງເນາະ. ປ້າ ກໍຖືວ່າອີກແຄ່ສອງຂັ້ນຕອນເນາະ ຫຼືວ່າສາມຂັ້ນຕອນ ກໍໜ້າຈະເສັດສິ້ນສຳເລັດບັດນີ້ ພີ່ນ້ອງເນາະ. ປ້າ ເອົາມາເບິ່ງລວດລາຍ ຫົວສ້ວມກໍແລ້ວເລີຍ ເບິ່ງ ຮຽບຮ້ອຍແລ້ວບໍ່? ແມ່ນ. ໂອ້ ໄວແທ້ເນາະ. ອ້າຍ ພີ່ນ້ອງເອີຍ ໂອ້ໂທ້ ດຶມມາບດີນີ້. ໂອ້ ຄັກໆ ພີ່ນ້ອງເອີຍ. ໂອເຄ ເອົາ ງາມໆ ພໍ່ ງາມໆ. ໄດ້ແລ້ວ ໄດ້ແລ້ວນີ້. ໂອ້ຍ ຍິນດີນຳຜູ້ເພິ່ນຊິໃຊ້ງານນຳ ພີ່ນ້ອງເອີຍເນາະ. ເອົາ ມາເບິ່ງທາງນີ້ກ່ອນ. ຮຽບຮ້ອຍເນາະ. ເດີແຕ່ເທກັນເຈີນເດ້ບັດນີ້ ພີ່ນ້ອງເນາະ. ແລ້ວກະກັບທໍ່ນ້ຳເຮົາເນາະ. ແມ່ນ ອັນນີ້ຊິຕໍ່ທໍ່ນ້ຳ. ໂດຍ ອັນນີ້ທໍ່ນ້ຳທໍ່ໃນແລ້ວບັດນີ້ ພີ່ນ້ອງເອີຍເນາະ. ຊິໄດ້ເຫຼືອອີກຂັ້ນຕອນ ຈັບເຂົ້ານຸກ ລົດທຸກ ໃຜບໍ່ມາ ໃຜລັບບໍ່ນະ? ແມ່ນ. ເອົ້າ ເຮົາຊິຈັບ ຈັບສອງຍ່ານ ໂດຍ ໃສ່ສອງຍ່ານ ເນາະ. ເອົາ ສະ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເນາະ ສະບາຍດີຍາມຄ່ຳຍາມແລງ. ກໍຖືວ່ານີ້ແຫຼະບາດນີ້ເນາະ ເຫຼືອຂັ້ນຕອນຕໍ່ທໍ່ ແລ້ວກໍຊິໄດ້ເທ. ແມ່ນ ຊິເທເລີຍ. ເພາະວ່າເທກັນເຈີນນີ້ກໍແມ່ນ ຕໍ່ທໍ່ແລ້ວ ຈົບແລ້ວ ມື້ອື່ນກໍເກັບຕົກເລັກໆນ້ອຍໆນະ ນີ້ເນາະ. ແມ່ນໆ ໄປໃສ່ບານປະຕູຫັ້ນ ໃສ່ບານປະຕູ. ໂອ້ ຮຽບຮ້ອຍ ມື້ອື່ນ ພີ່ນ້ອງເອີຍເນາະ. ຮ້ອນໆເນາະ ຝົນຊິຕົກບໍ່ນີ້? ຮ້ອນແຮງ. ເນາະ ມີແຕ່ວ່າໃຜລັບ ໃຜລັບກະ ອັນນີ້ໄປຍັງ ມັນວ່າປູນມັນຍັງອ່ອນຢູ່ ເຮັດໃສ່ໂຕດຽວນີ້ເປັນຫຍັງ ເຮັດໂຕດຽວກໍໄດ້ດອກນີ້ ປະມານນີ້ກໍໄດ້ນີ້. ເຂົ້າບໍ່? ໃຊ້ໄຂຄວງໃຫຍ່ໆມີຢູ່ບໍ່? ບໍ່ໃສ່ລູກພຸກໍໄດ້ ດິນຍັງອ່ອນຢູ່. ຊິກໍໄດ້ ຈະຍິງເຂົ້າໄປຊິໂລດ ຈວດເຂົ້າໄປໂລດ ແໜ້ນແລ້ວ. ຄັນວ່າມັນແຂງແລ້ວ ເຮົາໃຊ້ລູກພຸກໍໄດ້. ໂຕນີ້ເຮົາຊຸກໄປສຸດເລີຍພໍ່ເດີ. ຊຸກໄປສຸດເລີຍ ເພາະວ່າ ໄດ້ໃສ່ອັດປູນໃສ່. ໂດຍ ອັດປູນໃຫ້ມັນແຈບລະ ແຕ່ວ່າຍິງກ້າມປູໃສ່ເລີຍນີ້. ແຕ່ໂຕໜຶ່ງນີ້ກໍໄດ້ນີ້. ໂຕນັ້ນກໍຄືກັນເນາະ ຫຼືວ່າບໍ່ແລ້ວຈັ່ງຍິງທີຫຼັງກໍໄດ້ ຕໍ່ທໍ່ກ່ອນກໍໄດ້. ຕໍ່ທໍ່ກ່ອນເນາະ. ແລ້ວຈັ່ງມາຍິງນຳຫຼັງກໍໄດ້ຢູ່ ໂຕນີ້ນະ. ໂດຍ ເຮົາງະອອກ. ແມ່ນ ມັນງະໄດ້ຢູ່. ງະໄດ້ຢູ່ ບໍ່ຍາກດອກ ເພາະວ່າມັນບໍ່ແມ່ນເປັນອັນນັ້ນເດ້. ນີ້ແຫຼະ ມີບໍ່ ອັນຫັ້ນ? ມີຖື ໃສ່ລົດ ເຈາະລົດ. ອັນນີ້ກະບໍ່ຊຽງຕໍ່ໜ້ອຍໜຶ່ງ ພີ່ນ້ອງ ກໍເລີຍອັນນັ້ນ ຕໍ່ໄວ້ພໍຄ່າວໆ ແລ້ວພໍເພິ່ນຈັ່ງມາຕໍ່ເຕີມ. ບັດນີ້ ໂຕນີ້ເຮົາກໍຊິໃຊ້ກອກລາວນີ້ໂຕໜຶ່ງຢູ່ນີ້ ເຂົາງໍຢູ່ນີ້ແຫຼະ ສາມຕາເດ້. ຕັດອີກ ເບິດແລ້ວບໍ່? ສາມຕາມີຈັກໂຕ? ໂຕດຽວບໍ່? ໂຕນີ້ໃສ່ນີ້ເນາະ ໂຕນັ້ນເຂົາງໍຫັ້ນເນາະ. ບໍ່ໃສ່ແລ້ວຕອນນັ້ນ. ໃສ່ນີ້ ໂອເຄ ອ່ະ ໃສ່ນີ້ ໂຕນີ້ມານີ້ເນາະ ໂຕນີ້ຕ້ອງມີສາມຕາເນາະ. ຄືວ່າເຮົາຊື້ມາ ສາມຕາ ເຮົາຊື້ມາໂຕດຽວບໍ່? ສາມຕາ ໂຕດຽວບໍ່? ໂຕດຽວ ໂຕດຽວເນາະ. ແມ່ນ ອ້າຍ ເຮັດຈັ່ງໃດຊະ? ເຈົ້າຕໍ່ໂຕນີ້ມາໂລດພໍ່. ເອົາແກະໂລດ ຕໍ່ມາເລີຍໂລດ ຈັ່ງວ່າກັນ. ໂຕນີ້ໄລ່ມາກ່ອນ ໃຫ້ມັນເປັນໂຕນີ້ກ່ອນ ຈະໄດ້ເທພື້ນ. ອ່ະ ຫັ້ນແຫຼະ ເບິ່ງນຳກັນ. ໃຊ້ເຈົ້າຂອງມາແລ້ວບໍ່? ເຈົ້າຂອງເຮືອນຊານມາແລ້ວບໍ່? ໄປ ກຳລັງນີ້ແຫຼະ ຂຸດທໍ່ຝາກມັນພີ່ນ້ອງ ດຶງມານີ້ແຫຼະ. ອັນນ່າ ກອກນີ້ ດຽວຊິເອົາໂຕນີ້ແຫຼະຕັດອອກ. ຕັດແລ້ວຊິເອົາໄປຕໍ່ໃຫ້ລາວໃສ່ໝ່ອງໃສ່ແຈພຸ້ນພີ່ນ້ອງ. ໂອ້ຍເນາະ ຮຽບຮ້ອຍແລ້ວບາດນີ້. ໂອ້ ນີ້ແຫຼະຫຼັກການໃນການປະສົມປູນ ສຸດຍອດ ແບບນີ້ເລີຍ. ເຕັມລະບົບ 100% ແບບນີ້. ອັນນີ້ແຫຼະ ຈະເອົາແຮ່ມາເທໄວ້ ໝ່າໄວ້ໃຫ້ມັນ ໝ່າແໜ້ນ ໃຫ້ມັນອີ່ມຄັກໆ ແລ້ວຈັ່ງຕັກໄປ ແບບນີ້ແຫຼະ. ເອົາ ຊິບໍ່ໄດ້ອັນວ່າ ໄປຊື້ສາມຕາ ຊື້ສາມຕາກັບອັນນ່າ ຂອງງໍ ຂອງງໍນີ້ມີແລ້ວໂຕໜຶ່ງເນາະ. ໂອ້ຍ ເອົາ ຂາດສາມຕາໂຕໜຶ່ງເນາະ. ເຮັດແນວໃດເດ້ ສະບາດນີ້ ເຮົາຊິບໍ່ລົບກວນທາງອ້າຍຊ່າງເພິ່ນອີກບໍ່ຈັກດອກອັນນີ້. ຕັດອີກນີ້ ໂດຍ ຕັດແລ້ວຂໍງໍ ອັນວ່າງໍໄປພຸ້ນ ແລ້ວຂຶ້ນມານີ້ໂຕໜຶ່ງນະ. ຂໍງໍນະ ເຮົາມີແລ້ວໂຕໜຶ່ງ ເອົາອັນສາມຕາມາໂຕໜຶ່ງກໍພໍນະ. ໂດຍ ເອົາຈະຕໍ່ແລ້ວນະເນາະ. ຕໍ່ແລ້ວ. ຍັງເຫຼືອແຕ່ໂຕນັ້ນ ເຂົາເຈົ້າວ່າຊິແຍກໄປພຸ້ນ. ໂດຍ ອັນນີ້ໃສ່ສາມຕາງໍພຸ້ນ ງໍຂຶ້ນນີ້ກໍແມ່ນຍິງໃສ່ແຈນີ້ເນາະ. ໂອ້ ເຮັດຈັ່ງໃດສະພໍ່ ມີແຕ່ວ່າເຮົາລົບກວນຫັ້ນແຫຼະເນາະ. ຫຼານໄປ ໂອ້ຍ ເງິນເບິດຢູ່ໃນກະເປົາບັດນີ້. ເຈົ້າຖືເງິນມາຢູ່ບໍ່? ມີຢູ່. ເອົາ ໃຫ້ເພິ່ນໄປຊື້ມາໃຫ້ ດຽວເຮົາຊິເອົາເງິນໃຫ້ໄປ ມັນຈັ່ງບໍ່ ນັ້ນຊຸມເຈົ້າຊິໄດ້ເທເດ້. ເອົາສາມຕາໂຕດຽວນີ້ແຫຼະ. ພໍຈະພໍໄດ້ ບໍ່ເກີນ 10,000 ດອກ. ບໍ່ເກີນ 10,000 ດອກ. ເອົານີ້ເດ້ ສາມຕານີ້ນະ. ໂອ້ຍ ເມື່ອຍແລ້ວ. ເຮົາວ່າຢູ່ນະ ວ່າເຮົາຊື້ເຮົາໄລ່ມາໝົດແລ້ວວ່າ ຕັ້ງໄວແລ້ວ. ໂອ້ຍ ນີ້ພີ່ນ້ອງເອີຍ ໂອ້ຍ ຢຽບໄປຢຽບມາ ເນາະ. ວ່າເຮົາໄລ່ເບິ່ງວ່ານີ້ ເຮົາຊິຢູ່ນີ້ໂຕໜຶ່ງ ສອງໂຕ ສາມຕາເນາະ. ເອົາ ພໍດີແລ້ວ ສຽບເລີຍ ຕໍ່ເລີຍໂຕນີ້. ໂອ້ຍ ລອດໄປ ຕັດນີ້ອອກກ່ອນ. ບໍ່ ຕໍ່ເອົາເຂົ້າກາວກ່ອນກໍໄດ້ ເອົາເຂົ້າກາວກ່ອນກໍໄດ້. ດຽວເຂົ້າກາວກ່ອນກໍໄດ້ ເພາະແລ້ວຈັ່ງ ດີແລ້ວ ເຮົາເອົາລາດຖົມໃຫ້ມັນຖົມທໍ່ໄປເລີຍໂຕນີ້ ໃຫ້ມັນແໜ້ນໄປເລີຍ. ໂອເຄເລີຍ ບາດນີ້ ນີ້ກໍຊິດຶງມານີ້ ດຶງມາໄປນີ້ ແລ້ວກໍໂຄ້ງຜ່ານຂໍງໍໂຕໜຶ່ງຂຶ້ນປຸບ ແຈນີ້ພີ່ນ້ອງ ແຖວ ໂອ້ຍເນາະ ເອົາ ໄດ້ລະ ໂອເຄ ໂອ້ຍເນາະ ເອີຍ ເອົາ ໄດ້ແລ້ວ ໄດ້ແລ້ວ. ແກະໄວ້ ຫັ້ນແຫຼະ ຕັດຕົງໂລດພໍ່ ໂດຍ ຫັ້ນລະ ຕັດໂລດ. ອັນນີ້ອອກໄອເດຍໃຫ້ລາວແບບເພື່ອສະດວກສະບາຍເລີຍ ຂ້າງໃນກໍก๊ອກນ້ຳສອງก๊ອກ ก๊ອກອາບກັບก๊ອກໝ່ອງລ້າງ ຕໍ່ມາໝ່ອງດຽວກັນເລີຍ ໃສ່ສາມຕາໄປເລີຍບາດນີ້ ທໍ່ຕໍ່ ນີ້ໆ ຢູ່ນີ້ ເອົາຕົວນີ້ຕັດໃສ່ ຈະຕໍ່ໂລດພໍ່ ຕົວນັ້ນຕໍ່ໂລດ ມານີ້ປະມານນີ້ກໍໄດ້ ພໍງໍແລ້ວຂຶ້ນມານີ້ ก๊ອກປະມານນີ້ກໍໄດ້ ແລ້ວຕົວນັ້ນ ນີ້ ພໍດີລາວໄດ້ຕັດຕົວນີ້ອັນໜຶ່ງ ຕັດຕົວນີ້ປຶບ ອັນນີ້ ຕົວນີ້ມາຕໍ່ມານີ້ເນາະ ໃສ່ຫຼາຍໆດູເດີ ກາວຢ້ານມັນບໍ່ພໍ ຢ້ານມັນຊິນີ້ ເອົາລະ ຖືກຕ້ອງລະ ໃສ່ກາວເລີຍ ຂຸດບໍ່? ອໍ ຂຸດໜ້ອຍໜຶ່ງເນາະ. ໂອ້ຍ ຝົນຊິຕົກແລ້ວນີ້ ຮ້ອນຊ້ຳນີ້. ທາງໃນພຸ້ນ ອັນນີ້ເນາະ ບໍ່ໄດ້ຫາແນວປິດໄວ້ກັ້ນ ຢ້ານອັນເດັກນ້ອຍເຂົ້າຫ້ອງນ້ຳເນາະ. ຊ່ຳນີ້ບໍ່? ໂດຍພໍ່ ຫັ້ນລະ. ອັນນີ້ໃຫຍ່ດີ ຮະ? ອັນນີ້ໃຫຍ່ດີ ບໍ່ ບໍ່ ເນາະ. ປະມານ ຫັ້ນແຫຼະ ພໍດີລະ ເພາະວ່າມັນໃຫ້ ເຮົາກໍຢູ່ຮົ່ມນີ້ລະ ແນວຕັດໂລດ ຄັນເຂົ້າໜ້າຫຼາຍມັນກໍອັນນັ້ນ ພໍດີລະ. ລົ້ນບໍ່? ມາ ຂັ້ນຕອນສຸດທ້າຍແລ້ວ ເທນີ້ແມ່ນຈົບແລ້ວນີ້ພີ່ນ້ອງເອີຍ. ມື້ອື່ນກໍແມ່ນເກັບຕົກປະຕູເນາະ ປະຕູກໍແມ່ນຮຽບຮ້ອຍແລ້ວ. ໂອ້ຍ ແລະພີ່ນ້ອງເທເຈີນ ດິນບລັອກລາວກໍລຽງໄວ້ນີ້ແຫຼະ. ອັນນີ້ກໍເຂົາເຈົ້າ ຈັ່ງຄ່ອຍລັດແປງເອົາ. ເອົາລະບາຍ ຕົວນີ້ໃສ່ ແກະຊ່ວງບໍ່? ທໍ່ລະບາຍອາກາດ. ມີຢູ່ ທໍ່ນະ ມີຢູ່ດອກ ເຫຼືອຢູ່ດອກ. ຕົວນີ້ໃສ່ຂອງງໍຍິງຂຶ້ນມານີ້ເລີຍ. ອັນນີ້ກອກນ້ຳ ດຽວມື້ອື່ນຈັ່ງອັນນີ້ ດຽວຈັ່ງອັນນ່າ ອັນນີ້ເອົາອັນນ່າ ຕົວກ້າມປູນີ້ກໍ ດຽວຈັ່ງອັນນີ້ກໍໄດ້ດອກ ດຽວຈັ່ງເຈາະນຳຫຼັງກໍໄດ້ດອກ. ໃສ່ປະມານຕຶບ ຈັກໂຕໜຶ່ງນີ້ກໍຢູ່ແລ້ວ. ອັນນີ້ກໍເອົາປູນອັດເອົາ ຖົມພື້ນມັນແໜ້ນມັນກໍໄດ້ລະ. ໄປຫາລວກ ເອົາໄມ້ແລ້ວມັນຕອກຈິກເອົາ. ຕັດຕົວນີ້ເລີຍຂຶ້ນເທິງ ບໍ່ ມັນສັ້ນໂພດ. ເອົາໜ້າແນວໃດເນາະ? ຕົວນີ້ຕັດໃສ່ຫົວ ບໍ່ວ່າຊິເອົາກອກຕົວນັ້ນແຫຼະພໍ່ ວ່າຊິເອົາຕົວນັ້ນແຫຼະມາໃສ່ໃຫ້ລາວ. ຕົວນັ້ນເລີຍບໍ່? ແມ່ນ. ເພາະວ່າມັນຈັ່ງບໍ່ຊື້ຫຼາຍໂຕນະ ຕົວນັ້ນມັນກະ ສັ່ງຊິວາງໄວ້ດອກ ໝ່ອງນີ້ເນາະ. ວາງໄວ້ໝ່ອງນີ້. ເອົາລະ ຕອກເລີຍ ຕອກອັນນີ້ຕໍ່ໄປພຸ້ນເລີຍເນາະ. ຕໍ່ໄປພຸ້ນເລີຍ ຕົວນີ້ພຸ້ນ ຕົວນີ້ພຸ້ນລະ ຫັກຫຼົບໄປພຸ້ນລະ ໝ່ອງທໍ່ລາວພຸ້ນນະ. ມີແຕ່ຕົວນີ້ເຮົາກະບໍ່ພ້າວໃສ່ກາວເນາະ. ຍັງ ເຮົາປິດໄປຄ່າວໆແບບນີ້ຊື່ໆ. ແມ່ນໆໆ ປິດໄປ ປິດຄ່າວໆແບບນີ້ຊື່ໆແຫຼະ. ປະມານນີ້ແຫຼະ ຈຸມເຈົ້າ ເທ ຖົມເລີຍບັດນີ້ ຖົມເລີຍກໍໄດ້. ບັດເຮົາຕັດຕົວນັ້ນມາ ໄດ້ຖອດຕົວນີ້ອອກ ຕົວນັ້ນມາສົບໃສ່. ເອົາໄວ້ປະມານນີ້ແຫຼະ ໄດ້ລະ. ມື້ອື່ນກ່ອນກໍໄດ້ຕົວນັ້ນເນາະ. ຕົກໃສ່ລາວລະ. ປິດໄວ້ກ່ອນ ປິດໄວ້. ຖອດອອກໄດ້ຢູ່. ໂອເຄ ນັ້ນແຫຼະ ເອົາຖົມດິນໃສ່ເລີຍບາດນີ້. ໂອ້ໂຫ. ເນາະ ເກັບໄວ້ ປິດໄວ້ບາດນີ້. ມື້ນີ້ເຮົາກະບັດເຈົ້າເທນັ້ນສຸກຕິດຝາເດີພໍ່ເດີ. ນີ້ສຸກເຂົາຕິດຝາຊິໂລດ ນີ້ແບບນີ້ ເທປູນໃສ່ສຸກໃຫ້ມັນຊິດໄປເລີຍ. ຕົວນີ້ກະສຸກເຂົ້າໄວ້ໂລດ. ເນາະ ມີເຫຼັກງັດຢູ່ ເອົາ ຕອກໃສ່ໂລດ. ເຫຼັກເຮົາມີຫຼາຍໂຕຢູ່. ໄດ້ແລ້ວເນາະ ຕົວນີ້ກໍກັອກໄວ້ກ່ອນກໍໄດ້ ມື້ອື່ນມັນແຫ້ງແລ້ວຈັ່ງ ໄຟລັບເນາະ. ເພາະຈັ່ງວ່າຮ້ອນອັນນີ້ ມັນຕົກທາງອື່ນ. ໂອເຄແລ້ວນີ້ພີ່ນ້ອງເອີຍ ດຽວຕີແບບມານີ້ ເທນີ້ ແລ້ວກະຕົວນີ້ດຽວຈັ່ງໃຫ້ນ້ອງເພິ່ນເຄຍໃໝ່ຕົວນີ້. ແປງທາງນ້ຳອອກໄປທາງອື່ນ. ເອົາລະ ຈົບຈາກນີ້ແລ້ວໄປຢ້ຽມໄປຢາມແມ່ຮ້າງລູກນ້ອຍກ່ອນພີ່ນ້ອງເນາະ ຢູ່ບ້ານໜອງແດງ. ເຫັນທີມງານແຈ້ງມາກະວ່າ ຢູ່ກະຕູບວ່າຊັ້ນ ຜົວປະໄລ່ໜີ. ຈັກຊິຈັ່ງໃດລະ ດຽວໄປເບິ່ງນຳກັນ. ໄປທັກທາຍທາງເຈົ້າຂອງເຮືອນລາວກ່ອນ. ໂອ້ຍ ເຮັດຫຍັງເດ້ກິນນໍ? ເອົາ ໂອ້ໂຕ ໜໍ່ໄມ້ກະຍໍດຽວກະອີ່ມເບິດເນາະ. ໜໍ່ໄມ້ຫຍັງຄືໃຫຍ່ແທ້ນີ້? ໜໍ່ໄມ້ ໜໍ່ໄມ້ກໍນີ້ບໍ່? ໂດຍ. ເອົາຢູ່ປ່າ. ໂອ້ ອ່ອນແທ້ເນາະ. ອ່ອນ. ເມື່ອກີ້ນີ້ ເມື່ອແຕ່ໂຊນໃຫ້. ເອົາແຫຼະເນາະ ແກງບໍ່? ໂດຍ ແກງ. ເອົາ ເຮັດຢູ່ເຮັດກິນເນາະ. ໂດຍ ດີແລ້ວ. ກໍຫຼາຍພີ່ນ້ອງ ໂອ້ຍ. ມັນອ່ອນແຮງໜໍ່ໄມ້ເນາະ. ໃກ້ແລ້ວ ຫ້ອງນ້ຳນີ້ມື້ອື່ນຮຽບຮ້ອຍແລ້ວ ມື້ອື່ນນີ້. ໂດຍ. ສຳເລັດແລ້ວມື້ອື່ນນີ້ ບັດນີ້ຮຽບຮ້ອຍແລ້ວ. ນີ້ແຫຼະ ພໍດີແລ້ວນີ້ພີ່ນ້ອງ. ກອກຕົວນັ້ນນັ້ນ ໃສ່ກະຖາງນ້ອຍໜຶ່ງຕັ້ງຢູ່ນີ້. ຕົວນີ້ໃສ່ກອກໃຫຍ່ລາວ ໝ່ອງກະຖາງນ້ຳໃຫຍ່ອາບຢູ່ນີ້ເລີຍ. ອັນ ຢ່າລືມເຈາະຮູລະບາຍເດີພໍ່ເດີ. ເຈາະລົງໄປພຸ້ນແລ້ວ ດຽວຝັງທໍ່ກໍໄດ້. ພໍ່ກໍຊິເຈາະແລ້ວ ບໍ່ໄປ. ອໍ ຖ້າຊັ້ນກໍມື້ອື່ນກໍໄດ້ເນາະ. ເຈາະແລ້ວ ກໍເລີຍບໍ່ໄດ້ເຈາະ. ໂດຍ ເຈາະລົງຂ້າງພຸ້ນແລ້ວ ແລ້ວກໍຈັ່ງຝັງທໍ່ລົງໃຫ້ໄປພຸ້ນ. ເອົາສ່ຳນີ້ກ່ອນກໍໄດ້ ມື້ອື່ນຈັ່ງຕໍ່ກໍໄດ້ຕົວນັ້ນ. ເທຕົວນີ້ກ່ອນ. ດັບຈົກ ເນີ່ຍ ຍັງບໍ່ທັນໄດ້ເຮັດໄດ້ດັບຈົກ. ອ່ານ ໄຟກໍດັບຊ້ຳຕິ ບໍ່ໄດ້ຊ້ຳ ດັບຈົກເຮົາບໍ່ແລ້ວຊ້ຳບາດນີ້ເນາະ. ເຮັດຈັ່ງໃດສະເກັບ ມື້ອື່ນເນາະ. ມື້ອື່ນເຮັດໃຫ້ເຮົາເດີ. ເອົາໄວ້ເຮືອນນ້ອງອ່ອນນີ້ແຫຼະກ່ອນ ເບິ່ງໃຫ້ເດີຫຼານເດີ ໝາກຈົກນະ. ກໍຊິໃຫ້ພໍ່ຊ່າງລາວເອົາອັນ ແລ້ວ ແລ້ວຈັ່ງນ້ຳຂັດລ້າງທຳຄວາມສະອາດ. ຫຼອກສະຫວ່ານນຳເຈົ້າມີຢູ່ບໍ່ພໍ່? ຫຼອກສະຫວ່ານເຈາະຫຼອກພຸກນະ. ມີ ມີຢູ່ບໍ່? ມີແລ້ວ. ອໍ ໂອເຄຊະ. ຕົວໃຫຍ່ນີ້ບໍ່ສະຫວ່ານເຈົ້ານະ? ກະແທກບໍ່ຕົວນີ້ນະ? ຕົວເຈາະປູນນະ ຕົວນີ້ບໍ່? ແມ່ນ ຕົວນັ້ນເຈາະປູນ. ອົາຕົວນັ້ນຫານັອດເນາະ. ເບິ່ງໄດ້ຍັງໄອ້ຕອກ ເຈົ້າ ຂອງວຽກ ບືນຈັ່ງຝັງທໍ່ໄປພຸ້ນພີ່ນ້ອງ ສຳເລັດ. ເນາະ ເນາະ ຮ້ອນໆ ຮ້ອນ ໂອ້ໂຫ ດີໆເນາະ ຄືເຮັດນ້ອຍແທ້. ເຮັດນ້ອຍລະແຊບ. ເອົາເຮັດໃຫຍ່ໆໂລດ ໄປຍັງຫຍ້ຳຫຼັງກວາບປວບໂລດ. ເຮັດນ້ອຍນີ້ແຊບ. ເອີ ມັນລູກວ່າຊິກິນນຳບໍ່ໄດ້ອີກແລ້ວເນາະ ຕອນໃຫຍ່ຫຼາຍ. ເມືອກະແລກຄືນນຳ ແຕ່ໜໍ່ໄມ້ນີ້ຊິເຮົາຖືຊ່ອຍ. ເອີ ແມ່ນ້ອງເອິງເນາະ. ໂດຍ ໄປຊວນສ່ຽວເລີຍ. ເຮົາແບກຄືນໜໍ່ໄມ້ ເປັນສ່ຽວເຮົາຖືຊ່ອຍໜໍ່ໄມ້ນີ້. ເອີ ເຮັດໜໍ່ໄມ້ນີ້ແຫຼະແກງກິນ. ແກງໜໍ່ໄມ້ເນາະ ເອົາ ແຊບໆເນາະ. ແຊບໆ ຍາມຄ່ຳຍາມແລງ. ມື້ອື່ນໄປໃສມື້ອື່ນ? ມື້ອື່ນໄປສວນເຮົາ ໄປສວນເຂົາເຈົ້າ. ສວນໃຜ? ສວນເຮົາ. ສວນເຈົ້ານີ້ບໍ່? ໂດຍ. ອໍ ໂອເຄ ຄັນບາງເທື່ອບາງທີນີ້ມື້ອື່ນຕ້ອງຢູ່ໄດ໋ ເພາະວ່າສ້າງແລ້ວແຫຼະເນາະ. ແລ້ວ ແລ້ວກໍເຮົາມີແຕ່ວ່າຊິໃຫ້ອັນນີ້ແຫຼະ ຂອບມົກຂອບໃຈທາງຜູ້ໃຫຍ່ເພິ່ນເນາະ ຜູ້ເພິ່ນຊ່ອຍນີ້ແຫຼະ. ເຮົາຢາກໄປສວນເຮົາ ເຮົາພັກກ່ອນ. ເພາະວ່າລອບເຊົ້ານັ້ນໄປໄດ້ຢູ່ ປະມານ 9 ເຖິງ 10 ໂມງຈັ່ງມາກໍໄດ້ ເພາະວ່າຊ່າງເພິ່ນເຮັດກໍປະມານເກືອບຊົ່ວໂມງປາຍພຸ້ນແຫຼະເນາະ. ໂດຍ. ເຮົາຈະໄປແຕ່ເຊົ້າກ່ອນກໍໄດ້. ຂອບຄຸນ. ເອີ ເອົາເນາະ. ຂອບຄຸນ ຂອບຄຸນແມ່ແອນກັບແມ່ແກ້ວ ແລະທັງເອື້ອຍເຈນຫຼາຍໆເດີ. ໂດຍ ແລ້ວກະແມ່ເລັກນຳ. ແມ່ເລັກນຳ. ໂດຍ ເດີ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ແມ່ແອນກັບແມ່ເລັກ ແມ່ແກ້ວ ເອື້ອຍເຈນ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໂຊກໃຫ້ໝານເດີ ຂໍໃຫ້ສຸກທັງກາຍສະບາຍທັງໃຈເດີ ແລະທັງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍຕະຫຼອດປີ ແລະຕະຫຼອດໄປເດີ ສາທຸ. ໂດຍ ເນາະ ມື້ອື່ນເນາະ ຄວາມສຳເລັດນຳກັນພີ່ນ້ອງເອີຍ ຫ້ອງນ້ຳຫ້ອງໃນ ໄປ ເດືອເທນີ້ແຫຼະບາດນີ້ເນາະ ດຽວກັນພຸ້ນລະ ຈັ່ງມາເບິ່ງນຳກັນເນາະພີ່ນ້ອງເນາະ. ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບລ່ຳລາອີກ ຄືເກົ່າຄືເດີມເດີ ບາດນີ້ພີ່ນ້ອງເນາະ ມາຕິດຕາມເບິ່ງຫ້ອງນ້ຳເນາະ ສຳເລັດນຳກັນກັນນີ້ແຫຼະພີ່ນ້ອງເອີຍ ເຫຼືອແຕ່ຝັງທໍ່ ອື່ນສຳເລັດເນາະ. ໂອ້ ໄປຫັ້ນແຫຼະເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ຂອບໃຈທາງພີ່ນ້ອງປ້າລຸງເຮົານຳຫຼາຍໆເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ໄປຕໍ່ອີກກ່ອນເນາະ ໄປວຽກຕໍ່ອີກກ່ອນ ບາຍບາຍເດີ.